ສະບາຍດີ ເຈີກັນອີກແລ້ວ ມາອີກຄລິບແລ້ວເຈົ້າ ມາອີກຄລິບໃໝ່ແລ້ວ. ຕາມຄຳຮຽກຮ້ອງ ຫຼາຍໆຄົນຫຼາຍໆບອກວ່າຫ້າ ເບັດຫ້າຫຼຽນເປັນຈາພາຄີເນ່ຍ ໄລ່ມາລະສອງຫຼຽນລະ ໄລ່ມາລະ ອາຈານຊາຄຳແດງ ວັດແກ້ງກຸ່ມ ຄູບາສະຫງວນ ລູກສິດເພິ່ນ ໄລ່ໄປລະ. ຕອນເນີ້ຍຂໍສາຍສະຫວັນນະເຂດແດ່ອ້າຍ ວ່າຊັ້ນເດ. ຂໍສາຍສະຫວັນນະເຂດແດ່ ຂໍມາອ້າຍຈັດໃຫ້ ຂໍມາອ້າຍຈັດໃຫ້ ກໍຄືອ້າຍເວົ້າຫັ້ນລະ ຖ້າມີເວລາເມື່ອໃດອະ ຕ້ອງມາຈັດໃຫ້. ຈຸດຈ່າຍເງິນເບິ່ງຫຼຽນງ່າຍໆ ສະໄຕຮ້ານພະແກ້ວສີໄຄກັບພະລູກແກ້ວເຫຼື່ອມ ທີ່ນິຍົມທີ່ສຸດ ຫ້າຫຼຽນທີ່ນິຍົມທີ່ສຸດຂອງປະເທດລາວ ປີ 17 ຫຼຽນທອງຝາບາດ ຫຼຽນທອງຝາບາດ ທອງຝາບາດ ວັດໄຊຍະພູມ ສະຫວັນນະເຂດ ຂອງດີເມືອງສະຫວັນ. ມື້ເນີ້ຍ ດຽວອ້າຍພາມາເບິ່ງກັບຈຸດຈ່າຍເງິນ ເບິ່ງຫຼຽນ ເບິ່ງແບບໃດ ຈຸດຕຳໜິເປັນແບບໃດ ດຽວອ້າຍຊິພາມາໄລ່ໃຫ້ເບິ່ງກັບຂອງເກ້ ປຽບທຽບກັນຈະຫ່າງກັນແບບໃດ. ດຽວພາມາເບິ່ງເຈົ້າ. ມາ ນີ້ເລີຍ ເນ່ຍ ກ່ອນອື່ນນະ ອ້າຍບອກໃຫ້ທຸກຢ່າງ ສະໄຕອ້າຍເນ່ຍ ອັນດັບແລກເລີຍເນ່ຍ ເຮົາຕ້ອງມາສ່ອງເບິ່ງໜ້າຕາ ຖ້າໜ້າພ້ຽນ ຖ້າໜ້າພ້ຽນ ໜ້າພ້ຽນເນ່ຍ ການຖອດບລັອກອອກມາເນ່ຍ ຫຼຽນທຸກຫຼຽນ ຖ້າຈະເກ້ໄດ້ເນ່ຍ ຕ້ອງເອົາຫຼຽນຈິງນີ້ໄປຖອດ. ພໍເຮັດອອກມາເນ່ຍ ຄວາມເປັນຈິງເນ່ຍ ຖ້າຖອດອອກໄປປຶບ ຫຼຽນເນ່ຍຈະເບີ ໜ້າຈະບໍ່ຄົມແບບນີ້. ອ້າຍບອກເລີຍເນ່ຍ ໂຄສະເນ່ຂອງພະເຄື່ອງຫຼຽນ ການເບິ່ງຫຼຽນນະ ເບິ່ງບໍ່ໄດ້ຍາກຫຍັງເລີຍເຈົ້າ. ເນ່ຍ ຫຼຽນເນ່ຍເປັນຫຼຽນທີ່ເບິ່ງງ່າຍໆເນ່ຍ ສະພາບເດີມໆ ນີ້ເລີຍເຈົ້າ ເຫັນບໍ່? ຄວາມລຽບຮ້ອຍຂອງຫຼຽນ ຄືອ້າຍບອກໃຫ້ທຸກຄລິບ ທຸກຄລິບທີ່ອ້າຍບອກໃຫ້ນະ ຫຼຽນຕ້ອງຕຶງ ຫຼຽນຕ້ອງຕຶງ ແລະເນ່ຍສຳຄັນ ເຫັນບໍ່? ເນ່ຍ ຫຼຽນທີ່ປ້ຳຄົມໆ ຫຼຽນທີ່ປ້ຳຄົມໆປຶບ ເນ່ຍ ຫຼຽນທີ່ປ້ຳມາຄົມໆເນ່ຍ ອັນນີ້ຈະມີຕິ່ງຂຶ້ນ ສຳລັບຫຼຽນເນ່ຍ ລູກແກ້ວເຫຼື່ອມສະຫວັນນະເຂດເນ່ຍ ຫຼຽນພະລູກແກ້ວເຫຼື່ອມສະຫວັນນະເຂດເນ່ຍ ເຫັນບໍ່? ຈະມີຕິ່ງນີ້ຂຶ້ນ ຈະມີຕິ່ງໂຄ້ງໆນີ້ຂຶ້ນເນ່ຍ ຄືເອົາມືເຮົາໄປເກາະເນ່ຍ ຈະຄົມໆເລີຍເນ່ຍ ຄົມໆເລີຍເນ່ຍ ຄົມໆເລີຍເນ່ຍ. ດຽວອ້າຍໃຫ້ເບິ່ງເນ່ຍ ເນ່ຍ ຕິ່ງໂຕນີ້ຈະຂຶ້ນໂຄ້ງແບບນີ້ເລີຍ ເຫັນບໍ່? ຖ້າຂອງເກ້ທີ່ຖອດອອກມາເນ່ຍ ບໍ່ສາມາດຊິປ້ຳໄດ້ ແລະບາງຫຼຽນຄົມໆເນ່ຍ ຊິມີເກີນຢູ່ນະ ເຫັນບໍ່? ເນື້ອຈະເກີນຢູ່ແຖວເນີ້ຍ ຈະມີເນື້ອເກີນອອກມາອີກໜ້ອຍໆ ເຫັນບໍ່? ຄືເກີດຂຶ້ນຈາກໂຕຕັດ ເກີດຂຶ້ນຈາກໂຕຕັດ ເຫັນບໍ່ເຈົ້າ? ເກີດຂຶ້ນຈາກໂຕຕັດ ນີ້ເລີຍເຈົ້າ. ອັນເນີ້ຍຈະເກີດຂຶ້ນຈາກໂຕຕັດ ເຫັນບໍ່? ຈະເຫັນຕິ່ງແບບນີ້ຂຶ້ນຊັດເຈນ ຂອງເກ້ເນ່ຍບໍ່ຂຶ້ນ. ແລ້ວເນ່ຍ ຄືອ້າຍບອກໃຫ້ວ່າຄວາມຄົມຂອງຫຼຽນ ຫຼຽນທຸກຫຼຽນເນ່ຍ ເຫັນບໍ່? ອ້າຍລົງກ້ອງໃຫ້ ຫຼຽນທຸກຫຼຽນເນ່ຍ ອ້າຍໃຫ້ເບິ່ງເລີຍເນ່ຍ ຄວາມຄົມຂອງຫຼຽນ ຄວາມຄົມຂອງຫຼຽນ ເຫັນບໍ່ເຈົ້າ? ຄົມກິບ ໂຕໜັງສືຕ້ອງເປັນແທ່ງ ໂຕໜັງສືຕ້ອງເປັນແທ່ງນີ້ເລີຍເຈົ້າ. ແລ້ວເນ່ຍ ເສັ້ນຂົນແມວຢູ່ເນ່ຍ ອ້າຍຊິບອກໃຫ້ເບິ່ງຫຼັກໆ ເສັ້ນຂົນແມວທີ່ແລ່ນຢູ່ເນ່ຍ ເຫັນບໍ່ເຈົ້າ? ເສັ້ນເນ່ຍ ເສັ້ນຕ້ອງແລ່ນຢູ່ນີ້ ສຳລັບລູກແກ້ວ ສຳລັບຫຼຽນລູກແກ້ວເຫຼື່ອມເນ່ຍ ເສັ້ນຂົນແມວຕ້ອງແລ່ນ ເຫັນບໍ່ເຈົ້າ? ຈະເລ່ນເນ່ຍ ເປັນສັນ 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 ແລ່ນຄົມໆເນ່ຍ. ອັນນີ້ຂອງເກ້ຖອດບໍ່ຕິດເຈົ້າ ອັນນີ້ຂອງເກ້ຖອດບໍ່ຕິດ. ສ່ວນເສັ້ນແຕກນັ້ນເສັ້ນແຕກນີ້ ເອົາອັນເນີ້ຍ ອັນເນີ້ຍເປັນມາດຕະຖານໄປກ່ອນ ແລ້ວດຽວຂ້າງໜ້າມານີ້ລະອຽດຍິບກວ່ານີ້ອີກ ດຽວອ້າຍຊິບອກໃຫ້. ແຕ່ເບິ່ງສ່ຳນີ້ເຫຼືອເຟືອລະ ອ້າຍບອກໃຫ້ ເບິ່ງສ່ຳນີ້ເຫຼືອເຟືອລະ. ເຫັນບໍ່ເຈົ້າ? ເສັ້ນຂົນແມວ ເຫັນບໍ່? ຕ້ອງມີທຸກເສັ້ນ ເສັ້ນທີ່ແລ່ນເນ່ຍ. ດຽວອ້າຍຊິຊີ້ເສັ້ນໃຫ້ເບິ່ງ ເຫັນບໍ່ເຈົ້າ? ເສັ້ນຂົນແມວນີ້ ຊີ້ເສັ້ນຍາວໆນີ້ ເຫັນບໍ່? ຂອງເກ້ຈະຖອດບໍ່ຕິດເຈົ້າ ຂອງເກ້ຈະຖອດບໍ່ຕິດ. ທີ່ສຳຄັນເຮົາມາທຳຄວາມເຂົ້າໃຈກັບໂຕປ້ຳ ຫຼຽນທຸກຫຼຽນຈະເປັນຫຼຽນປ້ຳເບິດທຸກຫຼຽນ. ຫຼຽນທຸກຫຼຽນນີ້ຈະເປັນຫຼຽນປ້ຳ ໃຊ້ເຄື່ອງປ້ຳ ປ້ຳປຶບ ກະແທກແລ້ວຈະມີໂຕຕັດ ຕັດຂອບ ເຫັນບໍ່? ຈະມີໂຕຕັດຂອບຫຼຽນນີ້ຕ້ອງມີ ເຫັນບໍ່? ຕ້ອງມີເສັ້ນຟັນ ເສັ້ນແຂ້ວພວກເນີ້ຍຕ້ອງມີ. ແລ້ວຈຸດຈ່າຍເງິນຂອງຫຼຽນລູກແກ້ວເຫຼື່ອມເບິ່ງແບບໃດ? ຈຸດຈ່າຍເງິນ ຈຸດຈ່າຍເງິນເບິ່ງແບບໃດເນ່ຍ ຂອງໂຕຕັດຂອງຂອບຫຼຽນ ດຽວອ້າຍຊິທຽບໃຫ້ເບິ່ງ. ເນ່ຍ ບາງເທື່ອເນ່ຍ ບາງເທື່ອທ່ານອາດຈະຄິດຫຼາຍເກີນໄປໃນການເກັບສະສົມພະເຄື່ອງ ເຫັນບໍ່? ນີ້ແຫຼະເຈົ້າ ເບິ່ງພາງ່າຍໆ ສະໄຕອ້າຍນີ້ລະ ຕາມປະສົບການທີ່ອ້າຍຮຽນຮູ້ມານີ້ ອ້າຍຊິບອກໃຫ້ທຸກທ່ານໄດ້ເລີຍ ເຫັນບໍ່? ໂຕຕັດຕ້ອງສະເໝີກັນ ໂຕຕັດຕ້ອງສະເໝີກັນ ແລະ ຈຸດຈ່າຍເງິນທີ່ແທ້ຈິງແທ້ໆຈະຢູ່ໝ່ອງນີ້. ຈຸດຈ່າຍເງິນທີ່ແທ້ຈິງຈະຢູ່ໝ່ອງນີ້ ເຫັນບໍ່ເຈົ້າ? ໂຕຕັດ ທຸກຢ່າງຕ້ອງມີໂຕຕັດ ຕ້ອງຄົມກິບ ເຫັນບໍ່ເຈົ້າ? ເສັ້ນໂຕຕັດນີ້ແຫຼະ ຍາວໆເນີ້ຍຕ້ອງມີ ເຫັນບໍ່ເຈົ້າ? ເຫັນບໍ່ເຈົ້າ? ເສັ້ນທີ່ແລ່ນເນີ້ຍຕ້ອງມີ ເຫັນບໍ່ເຈົ້າ? ເນີ້ຍຈະຕັດທະລຸໄປແບບນີ້ເລີຍ ຈະຕັດທະລຸໄປແບບນີ້ເລີຍເຈົ້າ. ເນີ້ຍຈະຕັດແລ່ນຍາວໆມາແບບນີ້ເລີຍ. ເຫັນບໍ່ເຈົ້າ? ທຽບໃສ່ກັນ ແລ້ວທ່ານຕ້ອງຈື່ເສັ້ນພວກນີ້ໃຫ້ໄດ້ ເສັ້ນໂຕຕັດໂຕນີ້ໃຫ້ໄດ້. ຈື່ເສັ້ນໂຕນີ້ໃຫ້ໄດ້. ນີ້ເລີຍເຈົ້າ. ແລ້ວຂອງເກ້ອະ ຂອງເກ້ຈັ່ງໃດກໍບໍ່ມີ. ໃຫ້ບອກເລີຍວ່າຂອງເກ້ຈັ່ງໃດກໍບໍ່ມີ. ຂອງເກ້ຈັ່ງໃດກໍຖອດບໍ່ຕິດ. ໂຕຕັດນີ້ເຮັດຫຍັງບໍ່ໄດ້ເທື່ອ. ໃນສະໄໝເນີ້ຍ ໂຕຕັດຍັງເຮັດບໍ່ໄດ້ເທື່ອ. ໂຕຕັດຍັງເຮັດບໍ່ໄດ້ເທື່ອ. ລະດຽວເນີ້ຍ ມື້ນີ້ອ້າຍມີຫຼຽນຕົວຢ່າງມາໃຫ້ເບິ່ງອີກໜຶ່ງຕົວຢ່າງ. ມີຫຼຽນຕົວຢ່າງມາໃຫ້ທ່ານໄດ້ເບິ່ງອີກໜຶ່ງຕົວຢ່າງວ່າຫຼຽນເກ້. ອັນເນີ້ຍ ລູກຄ້າອ້າຍໂດນມາ ລາວບອກເອົາມາເຊັກກັບອ້າຍ ລາວບອກວ່າ ອ້າຍແກ້ວເອົາໄວ້ເປັນບັນທັດຖານໃຫ້ນ້ອງໆ ອ້າຍໆ ໄດ້ຮຽນຮູ້ກັນຊະ. ເອົາໄປໃຫ້ນ້ອງໆ ໃຫ້ຄົນອື່ນໄດ້ຮຽນຮູ້ກັນວ່າ ຖ້າອ້າຍແກ້ວເບິ່ງເກ້ລະ ນ້ອງກໍບໍ່ເອົາໄປດອກ. ນ້ອງຂໍເອົາຫຼຽນເນີ້ຍປະໄວ້ໃຫ້ອ້າຍຣີວິວ ແລ້ວໃຫ້ຄົນອື່ນໄດ້ເບິ່ງກັນວ່າຫຼຽນເກ້ກັບຫຼຽນແທ້ມັນຈະແຕກຕ່າງກັນແບບໃດ. ດຽວມາເບິ່ງກັນເນາະ. ນີ້ເລີຍເຈົ້າ ເນີ້ຍ ເຫັນບໍ່ເຈົ້າ? ດວງຕາ ເບີ ເພາະເປັນພະຖອດມາ ຜິວພະອາດຈະໃກ້ຄຽງກັນ ແຕ່ເຫັນບໍ່? ພື້ນຫຼຽນບໍ່ເປັນທຳມະຊາດ ເຫັນບໍ່? ຫຼຽນຈະເບີເລີຍ ເຫັນບໍ່? ຕາເນີ້ຍ ກ່ອນອື່ນເບິດເນີ້ຍ ທ່ານເບິ່ງຕາເລີຍເນີ້ຍ ເບີເລີຍຈົນບໍ່ເຫັນຫຍັງເລີຍເນີ້ຍ ເຫັນບໍ່? ໜ້າຕາກໍບໍ່ແມ່ນລະ ລະຫຼຽນຈະຄົມນ້ອຍກວ່າ ບໍ່ມີຄວາມຄົມເລີຍ. ຄວາມຄົມລະເນີ້ຍ ຕິ່ງທີ່ອ້າຍບອກໃຫ້ເນີ້ຍ ບໍ່ມີເລີຍ ເຫັນບໍ່? ບໍ່ມີຕິ່ງອອກມາເລີຍ ບໍ່ມີຄວາມຄົມ ບໍ່ມີຕິ່ງ ບໍ່ມີຫຍັງເລີຍ ເຫັນບໍ່ເຈົ້າ? ຈະເປັນທື່ອໆ ລູບໄປນີ້ແທບຊິບໍ່ເກາະມືເລີຍ ບໍ່ມີຫຍັງເລີຍ ເຫັນບໍ່? ເປັນທື່ອໆເລີຍ. ແລ້ວໂຕໜັງສືເນີ້ຍ ເຫັນບໍ່? ຈະບໍ່ເປັນແທ່ງລະ ເບີລະ. ເພາະວ່າກໍເຊັ່ນດຽວກັນກັບເຮົາໄປຖ່າຍອັນນ່າ ກັອບປີ້ເອກະສານມາເນີ້ຍ ໄປກັອບປີ້ເອກະສານມານີ້ ເຫັນບໍ່? ພື້ນເນີ້ຍ ພື້ນຈະບໍ່ລຽບລະ ເຫັນບໍ່? ພື້ນຈະບໍ່ລຽບລະ ພື້ນຈະບໍ່ລຽບລະ. ນີ້ແຫຼະເຈົ້າ ມາທຽບກັບຫຼຽນແທ້ເນີ້ຍ ຄວາມຫ່າງ ຫ່າງກັນລິບລິ້ວເລີຍ. ດຽວອ້າຍສ່ອງໃຫ້ເບິ່ງ ເຫັນບໍ່? ຫຼຽນແທ້ ໜ້າຕາຂອງຫຼຽນແທ້ ເສັ້ນໜ້າຜາກ ກັບຫຼຽນປອມ ຄົນລະເລື່ອງເລີຍ ອ້າຍບອກໃຫ້ເນີ້ຍ. ເນາະ ນີ້ເລີຍເຈົ້າ ເບິ່ງພະງ່າຍໆ ສະໄຕຮ້ານພະແກ້ວສີໄຄ. ເບິ່ງພະງ່າຍໆ ສະໄຕຮ້ານພະແກ້ວສີໄຄເນີ້ຍ ອ້າຍບອກໃຫ້ ອັນເນີ້ຍເປັນຈຸດຈ່າຍເງິນຂອງຫຼຽນລູກແກ້ວເຫຼືອມ. ແລ້ວດຽວຄລິບໜ້າມີຫຍັງອີກ ສົ່ງຕິດຕາມອ້າຍ ແລ້ວກໍສົ່ງເຂົ້າມາທາງເນີ້ຍ ຕິດຕາມຢູທູບ ຕິກຕັອກ ເພຈ ທ່ານໄປຖາມ ທ່ານຄອມເມັນມາເລີຍວ່າທ່ານຢາກເບິ່ງພະຫຍັງ. ດຽວມີເວລາວ່າງ ດຽວອ້າຍມາຈັດການໃຫ້ ດຽວອ້າຍມາອັດຄລິບໃຫ້ເນາະ. ຖ້າມີເວລາວ່າງ ດຽວອ້າຍມາອັດຄລິບໃຫ້. ແລ້ວດຽວຊ່ອງທາງທີ່ຈະຕິດຕາມອ້າຍ ໜຶ່ງ ຢູທູບ ເພຈແກ້ວສີໄຄພະເຄື່ອງ ຕິກຕັອກແກ້ວສີໄຄເນາະ. ລະດຽວຄລິບໜ້າເຈີກັນ ສະບາຍດີ.